ພາກຕາເວັນອອກຂອງປະເທດໂບລີເວຍ ກຳລັງປະເຊີນກັບໄຟໄໝ້ປ່າທີ່ຍັງສືບຕໍ່ລຸກໄໝ້ໄປທົ່ວພາກພື້ນ ແລະ ທຳລາຍບ້ານເຮືອນ ແລະ ໄຟໄໝ້ໄດ້ເຮັດໃຫ້ຊາວບ້ານຕ້ອງອົບພະຍົບອອກໄປ, ສັດປ່າຕາຍ ແລະ ເຜົາໄໝ້ພູມສັນຖານຂອງພື້ນທີ່ດັ່ງກ່າວ. ອີງຕາມການຕິດຕາມກວດກາຂອງດາວທຽມໃນວັນພຸດວານນີ້, ພົບວ່າມີເຂດທີ່ເກີດໄຟໄໝ້ຮ້ອນແຮງ 18,000 ຈຸດໃນວັນດັ່ງກ່າວ ແລະ ມີໄຟໄໝ້ປ່າທີ່ຍັງລຸກໄໝ້ຢູ່ແປດຈຸດ. ໄຟປ່າທີ່ໄໝ້ລາມໄປຢ່າງບໍ່ຢຸດຢັ້ງໄດ້ໄປຮອດຫຼາຍເມືອງ, ເຮັດໃຫ້ຫຼາຍຄອບຄົວຕ້ອງອົບພະຍົບເຂົ້າໄປໃນຊຸມຊົນຕ່າງໆ ເຊັ່ນ ຊານໂລເຣນໂຊ ນູເອໂວ ໃນຂົງເຂດຊານຕາຄຣູສ. ບ້ານເຮືອນຂອງປະຊາຊົນໃນຊຸມຊົນຫຼາຍຫຼັງແມ່ນໄດ້ຮັບຜົນກະທົບຈາກຄວັນໄຟ ແລະ ຂີ້ເຖົ່າເປັນສ່ວນຫຼາຍ. ພວກເຮົາມີເດັກນ້ອຍຈຳນວນຫຼາຍ. ໃນຕອນເຊົ້ານີ້, ພວກເຮົາໄດ້ຍົກຍ້າຍເດັກນ້ອຍ 12 ຄົນ ແລະ ຜູ້ສູງອາຍຸສອງຄົນອອກໄປໂດຍລົດສຸກເສີນ. ຕອນນີ້ໃນລົດສຸກເສີນອີກຄັນໜຶ່ງ, ພວກເຮົາກໍກຳລັງອົບພະຍົບເດັກນ້ອຍປະມານ 10 ຄົນ ແລະ ແມ່ຂອງພວກເຂົາ. ເຈົ້າໜ້າທີ່ດັບເພີງກ່າວວ່າ, ສະພາບດິນຟ້າອາກາດໄດ້ເປັນອຸປະສັກຕໍ່ການດັບໄຟປ່າ, ເນື່ອງຈາກໄພແຫ້ງແລ້ງທີ່ແກ່ຍາວ ແລະ ຂາດຝົນ ເຮັດໃຫ້ພື້ນທີ່ແຫ້ງແລ້ງ ແລະ ມີຄວາມສ່ຽງຕໍ່ການຖືກໄຟໄໝ້ເປັນຢ່າງຍິ່ງ. ອາດນະສັກ VOA.